ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍ. ພໍ້ກັບຊ່ອງຢູທູບບ່າວລາວພາເພີນ ຄືເກົ່າຄືເດີມເດີພີ່ນ້ອງເດີ. ເພີ່ມເຕີມກັບມື້ນີ້ກໍຢູ່ພີ້ແຫຼະເນາະ ຢູ່ໄຮ່ຢູ່ນາ ກະແມ່ນຢູ່ໂຄກຢູ່ປ່າພີ້ແຫຼະ ພີ້ຢູ່ປ່າສວນຢາງເດີພີ່ນ້ອງເດີ. ນີ້ເດ້ສະຖານທີ່ບ່ອນເຮົາມາຖ່າຍໃຫ້ເບິ່ງມື້ນັ້ນເນາະ ມື້ທີ່ວ່າໄປຍົກເຮືອນສາວພອນວິໄລບໍ່ທັນ ກໍເນື່ອງຈາກວ່າໃຫ້ລົດເພິ່ນມາເບີກທີ່ ມາປັບທີ່ໃນນີ້ເນາະ ບ່ອນວ່າຊິປຸກຖຽງພີ່ນ້ອງເອີຍ ບ່ອນຊິປຸກຖຽງນາ. ອັນນີ້ຊິເປັນຖຽງເດີເນາະ ຊິເປັນຖຽງນາເດີພີ່ນ້ອງ ໂຕນີ້ນະ. ອັນນີ້ແຫຼະຄືໄມ້ທີ່ເຄື່ອງຖຽງນາແຫຼະ ຕຽມພ້ອມຊິເຮັດຖຽງນາ. ອັນນີ້ຄືບ່າວລາວໄດ້ຈ້າງໃຫ້ພວກຊ່າງເຂົາຊິເຮັດຖຽງນີ້ແຫຼະ ເຂົາມາເລື່ອຍໃຫ້ ເຂົາມາເລື່ອຍໄມ້ໃນນານີ້ແຫຼະເນາະ. ເພາະວ່າໄມ້ໃນນານີ້ມັນມີຫຼາຍໃດ ມີໄມ້ຍົງ ໄມ້ຍາງ ໄມ້ກຸງ ໄມ້ຈິກ ໄມ້ແດງ. ສ່ວນວ່າໄມ້ທີ່ເລື່ອຍຢູ່ໃນກອງໜ້າເຮົານີ້ມີແຕ່ໄມ້ກຸງ ພີ່ນ້ອງເອີຍ ມີແຕ່ໄມ້ກຸງທັງນັ້ນ ໄມ້ເສັ້ນ ໄມ້ແປ້ນ ແລ້ວກໍໄມ້ສີ່ແປດນີ້ແຫຼະ ເຄື່ອງຖຽງນາເດ້ ເຂົາເຄິ່ງໄວ້ແລ້ວ. ຊິຍົກມື້ນີ້ ຖຽງນານີ້ກໍຊິຍົກມື້ນີ້ຄືກັນ ຍົກມື້ດຽວກັບມື້ຂຶ້ນເຮືອນນາງຫຼອຍ ແຕ່ຕອນເຮົາກໍບໍ່ທັນໄດ້ໄປດອກ ເຮົາອອກມາປົງຜ້າຫວານເນາະ ຂອບເຈົ້າທີ່ເຈົ້າທານເພິ່ນກ່ອນ ຊິຍົກຖຽງໄຮ່ຖຽງນາ ຂໍປຸກຂໍສ້າງແດ່ ຂໍຢູ່ຂໍເຊົາແດ່ ໃຫ້ຢູ່ເຢັນເປັນສຸກເນາະ ໃຫ້ລ່ຳໃຫ້ລວຍ ໃຫ້ເພິ່ນແຕກເພິ່ນຕື່ນນີ້ເດ້. ຂະໜາດເພິ່ນຊິເຮັດເສົາເກົ້າຕົ້ນຫັ້ນແຫຼະ ເສົາກໍເສົາໄມ້ໃນນານີ້ແຫຼະ ບໍ່ໄດ້ອີ່ຫຍັງດອກມາກມາຍດອກ ຖຽງນາເນາະ ເຮັດພໍໄດ້ຢູ່ໄດ້ພັກເວລາເຮົາອອກມາຮົ້ວມາສວນ ພໍໄດ້ຫຼັບໄດ້ນອນ. ຕໍ່ໄປກໍເຮົາຊິໄດ້ມານອນພຸ້ນແຫຼະ ເພາະວ່າບັດຢາງໃຫຍ່ນີ້ກໍຊິໄດ້ມານອນກຣີດຢາງ ຍາມດຳນານີ້ກໍຕ້ອງໄດ້ມານອນຢູ່ນີ້ ປີນີ້ນະ ຕ້ອງໄດ້ມານອນຢູ່ນາພີ້ໃດ໋ພີ່ນ້ອງເອີຍເນາະ. ນີ້ນະ ເສົາກໍບໍ່ໄດ້ງາມດອກ ເສົາກໍທຳມະດານີ້ແຫຼະ ໄມ້ຈິກ ນີ້ກໍເສົາໄມ້ແດງ ນີ້ເສົາໄມ້ຈິກ ມີແຕ່ໄມ້ຈິກ ຫາກຕົ້ນໃຫຍ່ໄດ໋ເຂົາເຮັດນະ ມີຕົ້ນໃຫຍ່ໆໄດ໋ ເສົານັ້ນກໍດີ ໄມ້ແດງກໍມີຕົ້ນບັກໃຫຍ່ ຈັກຈຸເພິ່ນຊິຍົກກັນຂຶ້ນແບບໃດນະ. ຣີວິວໃຫ້ເບິ່ງ ຈ້າງຊ່າງເລື່ອຍໄມ້ ໄມ້ກໍໄມ້ເຈົ້າຂອງນີ້ແຫຼະ ແຕ່ວ່າຈ້າງເຂົາເລື່ອຍ ແລ້ວກໍຈ້າງເຂົາເຮັດອີກ ແຕ່ວ່າແບບນີ້ເປັນແບບຂອງເຂົາໄດ໋ ເຮັດຖຽງ ອັນນີ້ຄືເຮັດຖຽງໂຕນີ້ນະ ທຳມະດາເດ້ພີ່ນ້ອງເອີຍເນາະ ແບບບໍ່ໄດ້ເລື່ອງມາກນະ ເຮັດຕາມໃຈຊ່າງນະ ເພາະວ່າຊ່າງເອົາແບບມາອອກແບບໃຫ້ ເປັນຖຽງຊົງໂມເດີນເພິ່ນວ່າ ເພາະວ່າບ່າວລາວກັບສາວໄລນີ້ກໍຄິດບໍ່ອອກວ່າຊິເອົາແບບໃດເນາະ ມີແຕ່ເຂົາວ່າຊິເຮັດແບບນີ້ແບບນີ້ໃຫ້ ເປັນຊົງໂມເດີນ. ແພງໄດ໋ພີ່ນ້ອງເອີຍ ແພງໄດ໋ ລາຄານີ້ 11,000 ບາດພຸ້ນໃດ໋ ຈ້າງເຂົາເຮັດນີ້ 11,000 ບາດໃດ໋ 5 ແມັດ 50 5 ແມັດ 5 ແມັດຄູນ 5 ແມັດ 50 ເຂົາຂໍນຳ 11,000 ບາດ. ທີແລກເຂົາກໍເອີ້ນ 12,000 13,000 ບາດນີ້ແຫຼະ ແຕ່ຕໍ່ລົງມາ ເພາະວ່າຂະນະທີ່ເຮົາໄປເຮັດເຮືອນແຖວບ້ານນັ້ນ ນາງແດງນາງລອຍກໍລາຄາຊິປະມານນີ້ຫັ້ນນະເນາະ ແບບຂະໜາດເຮືອນຫັ້ນນະ ມັນກໍຊິສ່ຳນີ້. ຖ້າເບິ່ງຝີມືຊ່າງນີ້ເດີ ຊ່າງບ້ານບ່າວລາວກັບຊ່າງທາງນັ້ນ ໃຜ ໃຜຊິແຈ່ມກວ່າໃຜຫັ້ນນະ ໃຜຊິງາມກວ່າໃຜວ່າຊັ້ນຊະ ຖ້າເບິ່ງນຳກັນພີ່ນ້ອງເອີຍ. ສ່ວນວ່າໄມ້ນີ້ຢູ່ໃນກອງນັ້ນກະເບິດ8 ລ້ານ 8 ລ້ານປາຍເນາະ ແຕ່ເຂົານຳ8 ລ້ານກີບ ແຕ່ຖ້າໄປຊື້ຢູ່ຮ້ານນີ້ບໍ່ໄດ້ດອກ 8 ລ້ານນະ 10 ກວ່າລ້ານພຸ້ນ ໄມ້ຊ່ຳນີ້ນະ. ເພາະໄມ້ເຮົາເດ້ ມັນກໍຕ້ອງຖືເປັນທຳມະດາເນາະ. ອີກຢ່າງເຮັດນີ້ເຂົາບໍ່ໄດ້ກົບໄດ້ລອກໄດ໋ ເພາະວ່າມັນບໍ່ມີຟືນມີໄຟເດ້ ມີແຕ່ໃຫ້ເຂົາຈັບຕອກໆໆໃສ່ໂລດ ບໍ່ໄດ້ເປັນພິທີພິທັນ. ໄມ້ 3 ແມັດນີ້ ໄມ້ກຸງນີ້ 3 ແມັດນີ້ ໄມ້ເຮົາເອງເນາະ. ຖ້າຢູ່ໃນຮ້ານມັນກະ 4 ແມັດນີ້ກະ 75 ພັນ ເຮີ້ຍ ບໍ່ແມ່ນ 4 ແມັດ 110 ພັນ ແປ້ນແອ້ມຢູ່ໃນຮ້ານ. ຖ້າແປ້ນປູນີ້ 120 ພັນ ອັນນີ້ 3 ແມັດນີ້ ມັນຖືກ 45 ພັນມັ້ງ ເພາະວ່າເຂົາໄລ່ແມັດລະ 15 ພັນ ຈ້າງເຂົານະແມັດລະ 15 ພັນ. ໄມ້ເຮົາມັນກໍຊິຖືກລົງ ຖ້າໄມ້ເຂົາມັນກໍຊິແພງກວ່ານີ້. ເຂົາເລື່ອຍຢູ່ເທິງພຸ້ນໃດ໋ ເລື່ອຍແລ້ວກໍແກ່ລົງມາກອງຢູ່ນີ້. ເຮົານະໂຄດຢ້ານໄມ້ເສຍເລີຍ ເພາະວ່າບໍ່ໄດ້ມານອນເຝົ້າເດ້. ໄມ້ມາກອງຢູ່ນີ້ນະ ສອງມື້ສາມມື້ແລ້ວເດ້ ຕັ້ງແຕ່ເຂົາເລື່ອຍມານີ້ ທ່ຽວອອກມາຈອບເອົາຍາມມື້ເຊົ້າມື້ແລງ. ໂຄດຢ້ານມັນເສຍ ເພາະວ່າແຖວນີ້ນະ ຄົນອອກຄົນເຂົ້າຕະຫຼອດ. ພວກທະຫານພະມ້າເຂົານະ ເຂົາມາຫາໜູເນາະ ມາຫາຢູ່ຫາກິນຫັ້ນແຫຼະ ທ່ຽວອອກທ່ຽວເຂົ້າຢູ່. ຈັກເຂົາຊິເອົາຫັນໜ້າໄປທາງໃດ ເຂົາຊິຫັນໜ້າມາພີ້ບໍ່ ຫຼືເຂົາຊິຫັນໜ້າໄປພຸ້ນ? ຖ້າເບິ່ງນຳກັນພີ່ນ້ອງເອີຍ. ຊົງໂມເດີນເພິ່ນວ່າ ຫາກະຊິເຄີຍເຫັນເຄີຍຮູ້ແຫຼະ ຖຽງນາຊົງໂມເດີນ ຊິອອກມາເປັນວາດໃດ. ໂອ້ ມາຢູ່ນີ້ກະຊິຫຍຸ້ງຍາກຢູ່ຕໍ່ໄປນະ ເພາະວ່ານ້ຳບໍ່ມີໃຊ້ເດ້ ມັນກະຊິໄດ້ເຈາະນ້ຳບາດານອີກນີ້ ຕໍ່ໄປນີ້ ມັນຕ້ອງໄດ້ເຈາະນ້ຳອີກພີ່ນ້ອງເອີຍ ເພື່ອໃຫ້ມັນຊິສະດວກສະບາຍເດ້ເນາະ ຕ້ອງໄດ້ເຈາະນ້ຳອີກ. ນ້ຳກໍຕ້ອງໄດ້ເຈາະ ຫ້ອງນ້ຳກໍຕ້ອງໄດ້ເຮັດຕໍ່ໄປນີ້ ຖ້າເບິ່ງໂລດ ຖ້າເບິ່ງ ຖ້າໃຜຕິດຕາມບ່າວລາວໄປເລື້ອຍໆນີ້. ເປັນຫຍັງຕ້ອງໄດ້ເຮັດເນາະ? ເອົ້າ ຕໍ່ໄປມັນກໍຊິແປນໄດ້ປ່າແຖວນີ້ ປ່າແຖວນີ້ເນາະ ເຮົາຊິໄປຖ່າຍໄວ້ອີເລດອີລາດກໍບໍ່ໄດ້ຫັ້ນແຫຼະ ມັນຕ້ອງໄດ້ເຮັດຫ້ອງນ້ຳເປັນສ່ວນໂຕ. ຄັກບໍ່ພີ່ນ້ອງ? ແຕ່ແຖວນີ້ບໍ່ໄດ້ມີຖຽງເດີ ເພາະວ່າດິນອັນນີ້ມັນເປັນດິນອັນ ພໍ່ຕາເພິ່ນບໍ່ມີຖຽງແຖວນີ້ ຊິມີແຕ່ຟາກນັ້ນ ທາງນັ້ນຖຽງໜຶ່ງ ຢູ່ພຸ້ນ ທາງເຂົ້າມາພຸ້ນກໍຫຼາຍທາງນັ້ນ ແຕ່ພາກຫ້ວຍໄປນີ້ກໍຫຼາຍຖຽງ ແຕ່ວ່າໃນບໍລິເວນນີ້ມັນມີແຕ່ດິນອັນພໍ່ຕາຫັ້ນນະ ດິນພໍ່ເຖົ້າເຮົານັ້ນແຫຼະ ແລະເຂົາກໍບໍ່ໄດ້ມາປຸກຖຽງປຸກຫຍັງໃສ່ແຫຼະເນາະ ເຂົາກໍປຸກແຕ່ດິນເຂົາແຫຼະ ຜູ້ພາກຫ້ວຍທາງນັ້ນ ຢູ່ນີ້ພາກຫ້ວຍພຸ້ນ ຢູ່ໂນ້ນທາງນັ້ນເປັນແປນພຸ້ນ ພຸ້ນ ຢູ່ທາງແປນໆ ຜູ້ຫຼຽວໄປເຫັນພຸ້ນ ເຂົາປຸກຢູ່ທາງນັ້ນ. ມື້ນີ້ຊ່າງຊິມາຍົກ ຊິມາຕັ້ງເສົາຂຶ້ນມື້ນີ້ນະ ແຕ່ເຂົາຍັງບໍ່ທັນອອກມາ ຢູ່ສວຍປານນີ້ແຫຼະ ຈັກສ່ຳໃດພີ່ນ້ອງເອີຍ ຄິດເອົາສ່ຳນັ້ນແຫຼະ. ຖຽງນາເຈົ້າຂອງແທ້ໆນີ້ ບໍ່ໄດ້ມາຍົກມາຍໍຊ່ອຍເຂົາ ເຂົາຈັດການເຂົາເອງເບິດ ເພາະວ່າເຮົາບັດມີວຽກເຮົາຫັ້ນນະ ເຮົາຊິໄປວຽກເຮົາແນວນີ້ນະ ຊິໄປຂຶ້ນເຮືອນນາງລອຍແນວນີ້ ໄລຍະແຕ່ບ້ານໄປເຮືອນນາງລອຍກໍ 100 ກິໂລ ຕອນນີ້ຊິ 8 ໂມງແລ້ວ ຍັງບໍ່ໄດ້ໄປນີ້ ແລະຊ່າງກໍຍັງບໍ່ໄດ້ອອກມາຢູ່ນີ້ ກໍແລ້ວແຕ່ເຂົາ ເຮົາມອບໝາຍໜ້າທີ່ໃຫ້ເຂົາແລ້ວເນາະ ເຂົາກໍຈັດການກັນເອງຫັ້ນນະ. ທີ່ຈິງນີ້ນະ ປູກມັນໃສ່ໄດ໋ ມັນສຳປະຫຼັງ ມັນບໍ່ງາມເດ້ ຫຍ້າຖ້ວມເບິດນະ ນີ້ ຊິໄດ້ຂວັດຢູ່ ລໍໃຫ້ລູກສາວອັນປິດຮຽນກ່ອນ ແລ້ວຊິຂວັດ. ຈັກຊິໄດ້ສ່ຳໃດແຫຼະ ໄດ້ສ່ຳໃດກໍເອົາ ເພາະວ່າມັນລົງທຶນໄປແລ້ວຫັ້ນນະເນາະ ເສຍເຫື່ອເສຍແຮງໄປແລ້ວ ໄດ້ 5 ໄດ້ 10 ກໍເອົາ ມັນເປັນຂອງເຮົາຫັ້ນນະ ໄດ້ໜ້ອຍໄດ້ຫຼາຍກໍເອົາ ຈຳເປັນຕ້ອງໄດ້ເອົາ ລົງທຶນໄປນີ້ກໍ 11,000 12,000 ພຸ້ນໃດ໋ ສະເພາະປູກ ໂດຍສະເພາະບຸກເບີກນີ້ໃດ໋ ບໍ່ກ່ຽວກັບຊື້ພັນມັນມາປູກ 11,200 ບາດ. ພີ່ນ້ອງເອີຍ ຊິໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ ຄອມເມັນເຂົ້າມາເດີພີ່ນ້ອງເດີ ໃຜວ່າໄມ້ນີ້ຖືກຫຼືແພງກໍຄອມເມັນເຂົ້າມານະ ໃຜມີແບບມີເຮືອນຖຽງນາແບບໃດງາມໆ ກໍສົ່ງມາໃຫ້ເບິ່ງແດ່ກໍໄດ້ເດີ ທັງເຟສທັງລາຍພຸ້ນລະ. ແຕ່ສຳລັບຖຽງເຮົານີ້ກໍວ່າຊິງາມຢູ່ດອກ ເພາະວ່າຊ່າງນີ້ ພວກນີ້ເຂົາກໍມີຝີມືເນາະ ເຂົາກໍໄປເຮັດເຮືອນເຮັດອີ່ຫຍັງໃຫ້ເຮົາຢູ່ເນາະ ເຮົາກໍເຄີຍຫາເຂົາຢູ່ຫັ້ນນະ ມາເຮັດເຮືອນເຮັດຕູບໃນເຮືອນນັ້ນກໍດີ. ຢູ່ດີມີແຮງ ຮັກແພງແບ່ງປັນກັນຄືເກົ່າເດີພີ່ນ້ອງເດີເນາະ. ສຸກຄີໝັ້ນສະເໝີໝັ້ນເຄືອໃໝ່ເດີພີ່ນ້ອງເດີ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ FC ເບິດສູ່ຄູ່ສູ່ຄົນ ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເນາະ. ສະບາຍດີ ສະບາຍດີ.